ໂອເຄເນາະ ກໍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເຜືອກຊາ Channel ເນາະ. ມື້ນີ້ເຮົາຊິມາກິນຕຳເຂົ້າປຸ້ນເນາະ ເພາະວ່າຕຳມາຫາກໍແລ້ວໃໝ່ໆເນາະ ຊີ້ເລີຍ ແຊບເລີຍ ມີຄຽບເນາະ ແລ້ວກໍມີຜັກກັບ ຕຳເຂົ້າປຸ້ນ ຊີ້ເລີຍ ຍົວໆເລີຍເນາະ. ມາ ເຮົາມາກິນເລີຍເນາະ. ຫຼັງຈາກຫ່າງຫາຍກັນໄປດົນ ບໍ່ໄດ້ລົງຄລິບປະມານ 3-4 ມື້ແລ້ວເນາະ. ໂອເຄ ນີ້ມາຕຳກິນເອງເລີຍ ແຊບໆເລີຍເນາະ. ມາເດີ ມາເດີ ມາເດີທຸກຄົນ ກິນນຳກັນເນາະ. ມື້ນີ້ພັກວຽກເນາະ ວ່າງວຽກກໍເລີຍມາເຮັດຄລິບເລີຍ ເພາະວ່າເຮົາບໍ່ໄດ້ລົງຄລິບປະມານ 5-6 ມື້ໄປແລ້ວ. ຜັນກັບຜັກ. ຕຳກິນຜູ້ດຽວເລີຍເນາະ ແຊບເລີຍ. ບໍ່ຖ້າໃສ່ບ່ວງເນາະ ໄມ້ຖົງຫົວລະ. ເຜັດຄັກອີ່ຫຼີເລີຍ ໃສ່ເຜັດປະມານ 15-16 ໜ່ວຍເນາະ ເລີຍມີແຕ່ຕອນເຜັດນີ້ແຫຼະເນາະ. ມາເດີ ມາເດີທຸກຄົນ. ໂອ້ຍ ເຜັດ. ໂອ້ຍ ຫຼັງຈາກທີ່ເຜັດເນາະ ລືມເອົານ້ຳມາ ໄດ້ໄປເອົານ້ຳມາກິນ. ໄຄຂຶ້ນຫຼາຍເນາະ ເຮົາມີຕົວຊ່ວຍລະ ເປັນບົວຫິມະເນາະ ໃຫຍ່ໆ ຊິໄດ້. ຍົວໆເລີຍເນາະ. ຄຳໃຫຍ່ໆ ແມ່ນໆແລ້ວ ແຊບ. ຊ່ວຍລົດເຜັດໄປໜ້ອຍໜຶ່ງເນາະ ໂຕນີ້ຊ່ວຍໄດ້ ເອົາໄປແຊ່ເຢັນກິນແຊບໆເນາະ. ໂອເຄນະທຸກຄົນ ເຮົາກະຫຼັງຈາກທີ່ໄດ້ກິນຕຳເຂົ້າປຸ້ນໄປແລ້ວເນາະ ຊຶ່ງວ່າມັນເຜັດອີ່ຫຼີດອກ ຍັງເຫຼືອສ່ຳນີ້ ຍັງເຫຼືອໜ້ອຍໜຶ່ງ ຍັງເຫຼືອຫົວຫິມະກິນຕໍ່ໜ້ອຍໜຶ່ງ. ເພາະວ່າສູ້ບໍ່ໄຫວອີ່ຫຼີເນາະ ມັນເຜັດແຮງ ໃສ່ໝາກເຜັດຫຼາຍໂພດ. ໂອເຄເນາະ ສຳລັບຄລິບນີ້ເຮົາກະຂໍຈົບໄປກ່ອນເນາະ ເພາະວ່າມື້ໜ້າເຮົາຈະມາເຮັດຄລິບໃໝ່ໃຫ້ເບິ່ງເນາະ ວ່າເຮົາຊິເຮັດກິນກັບອີ່ຫຍັງແດ່. ມື້ນີ້ເຜັດແຮງເນາະ. ໂອເຄ ຖ້າມັກຄລິບແບບຊີ້ກະກົດໄລກົດແຊໃຫ້ແດ່ເດີ ແລ້ວເຮົາຈະມາເຮັດຕຳກິນໃໝ່ເນາະ ໃຫ້ມັນເຮັດແຊບກວ່ານີ້ອີກເນາະ ເພາະວ່າໂຕນີ້ມັນພໍດີແຊບຢູ່ ແຕ່ມັນເຜັດຫຼາຍ ນ້ຳຕາຈະໄຫຼ. ໂອເຄ ຂໍຈົບໄປກ່ອນເນາະ ບາຍບາຍ.